ສຳລັບຄລິບນີ້ຊິມາເບິ່ງບ່າວຄູນຂົ້ວໄກ່ພີ່ນ້ອງ. ໂອ້ ບໍ່ສ້າງ ເຕັມຕີນນີ້. ໂອ້ ບ່າວຄູນເປັນຄົນຂົ້ວເນາະ. ທາງອ້າຍເຂີຍເພິ່ນ ນ້ອງເຂີຍ ນ້ອງເຂີຍເພິ່ນມາ. ເຈົ້າກັບສາຕິ ສາລີ ຜູ້ໃດເປັນອ້າຍຊັ້ນ? ເຈົ້າວ່າເປັນອ້າຍ. ອັນນີ້ເປັນນ້ອງເຂີຍນີ້. ນ້ອງເຂີຍ ນ້ອງ ເຂີຍເນາະ. ພໍແລ້ວ. ໂດຍ ອັນນີ້ໄວ້ ອັນນີ້ໄວ້ກິນມື້ອື່ນເຊົ້າ. ອັນນີ້ໄວ້ມື້ອື່ນນີ້. ແມ່ນ ແມ່ນ ແມ່ນ. ເອົາ ຂອບໃຈຫຼາຍ. ນ້ຳຟົດເລີຍຕິ? ເອົາແມ່ນຫຍັງກ່ອນນີ້? ໂອ້ ເບິ່ງກ່ອນ ບໍ່ແມ່ນອັນນັ້ນມັນຕີຕາຍ. ບໍ່ແມ່ນ ຫຍັງເກາະ? ກະດູກ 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 ກະດູກເນາະ. ດັງໄຟລຸກໆ ບໍ່ຊັ້ນມັນ ຄິດວ່າແມ່ນອັນນ່າ ໂຕອັນນ່າ ມັນກິນເຂົ້າທອດໄວ້ ຖ່າຍອັນນັ້ນເນາະ. ເອົາ ກິນເຂົ້າແຫຼະ. ກິນແລ້ວ. ກິນກັບຫຍັງ? ກິນໄກ່. ເອົາ ສະບາຍດີອ້າຍ. ໂອ້ ອ້າວ ເຂົ້າໄປເຖົ້າກໍກິນແຫຼະ. ໂດຍ ກິນບໍ່ໄດ້. ເອົາ ຍັງກິນຄົນລະພາ. ອັນນີ້ສີ່ ນັ້ນສີ່ ແປດຄົນ. ອ້າຍກິນເຂົ້າແລ້ວ? ກິນແລ້ວ. ບໍ່ຮູ້ວ່ານ້ອງຂ້າໄກ່ເດ້ ນ້ອງບໍ່ຮ້ອງອ້າຍ. ຈັກກໍຮ້ອງ ເອີ້ນມາກິນ. ມື້ນີ້ຕະລະບອນຫາດຟັນຍາ ທາງຍານຊວນ. ມື້ອື່ນແມ່ນບໍ່? ມື້ອື່ນຟັນຍານບໍ່? ໂດຍ ໂດຍ. ອັນນັ້ນປູກສາລີອ້າຍ ວ່າ ໂດຍ ສາລີເຂົ້າໂພດ. ອີ່ມແລ້ວ. ໂດຍ ອີ່ມແລ້ວ. ໂອ້ ຜົວມ້ຽນໃຫ້ ນ້ອງກະລຸກ ເອີຍ ໃຫ້ຜົວມ້ຽນນີ້ ນ້ອງກະມ້ຽນ ໂອ້. ນ້ອງມ້ຽນບໍ່ໄດ້ອ້າຍ. ເປັນຫຍັງ? ຢ້ານຜົວຮ້າຍ. ວ້າຍ ຊ່າງວ່າແທ້ລີ. ຫົວໜ້າເດ້ ບໍ່ມ້ຽນຫົວໜ້າ ລາວເປັນຫົວໜ້າ. ເອີ ຕາຍ ຕາຍ ຕາຍ. ຊັກເຄື່ອງ ໜຶ້ງເຂົ້າໜຶ້ງນ້ຳ ຄົນຢູ່ຄົນກິນໃຫ້ລາວກິນ ລາວເປັນຫົວໜ້າເດ້. ລາວຊັກເຄື່ອງບໍ່? ນ້ອງຊັກ ນ້ອງຊັກເຄື່ອງໃຫ້ລາວ. ໂອ້ ແມ່ນບໍ່ສາລີ? ຜົວຊັກເຄື່ອງໃຫ້ອີກ. ນ້ອງກໍປຶດໄວ້ ນ້ອງຮັກຊັກເອງ. ເອີ ຈັບໄປຊັກ. ເອີ ລາວຮັກເຈົ້າເດ້. ນ້ອງຊັກຕາກໄວ້ເອງ. ມື້ໜ້າເຈົ້າຊັກໃຫ້ອ້າຍເພິ່ນແດ່. ບໍ່ ນ້ອງບໍ່ຊັກ. ເອົ້າ ຍັງວ່າຈັ່ງຊັ້ນໂລະ. ເປັນຫົວໜ້າຍັງວ່າ. ນ້ອງລະເປັນເມຍ ອ້າຍລະເປັນຜົວ ນ້ອງກໍຊັກເຄື່ອງໃຫ້ອ້າຍເດ້ ເຂົ້າໃຈບໍ່? ນ້ອງຊັກບໍ່ເປັນເຄື່ອງ. ຄັນນ້ອງບໍ່ທັນ ກະ ຈັ່ງໃຫ້ຜົວຊັກໃຫ້ ຊ່ອຍກັນ. ອ້າຍເຈົ້າບໍ່ກິນນ້ຳເດີ. ກິນແລ້ວເດ. ອັນກວາດອັນນີ້ວະ ບໍ່ມີພຸ້ນ. ເອີ ເຈົ້າໄປວະ. ເອີ ບໍ່ ໃຫ້ເມຍໄປເອົາ ໃຫ້ເມຍໄປເອົາ ໃຫ້ເມຍໄປເອົາ. ເອີ ນີ້ ເອີ ເມຍກວາດ ໂອ້ ເຮືອນນະ. ເອົາ ລອງສາວລີກວາດເບິ່ງ ກວາດເປັນຢູ່ບໍ່? ບໍ່ເປັນ ບໍ່ຊ່າງ. ໂອ້ ເຈົ້າຈະມາຫົວໃຫຍ່ແທ້. ຮະ ກະເປັນຫົວໜ້າຢູ່ຫວາ. ໂອ້ ບໍ່ເປັນຕິ ແບບນີ້ຍັງກະໃຫ້ຜົວເຮັດນະ. ເອົາ ລືມປິດເຄື່ອງ ປິດມູດກ່ອນ. Power on. Bluetooth mode. ເອີ ລີ ລີ ນ້ອງ. ສຳລັບຄ່ຳຄືນນີ້ພີ່ນ້ອງເນາະ ບ່າວສົມຈິດກໍຊິຂໍອຳລາພາຈາກພຽງເທົ່ານີ້ເນາະ ພໍ້ກັນໃໝ່ EP ຕໍ່ໄປ. ສຳລັບຄ່ຳຄືນນີ້ກໍ ແຕ່ລະຄົນກໍຄືຊິຢາກຫຼັບຢາກນອນເນາະ. ສາວລີ ສາວລີກໍຊິຢາກຫຼັບແລ້ວແມ່ນບໍ່? ມາພໍ້ກັນຄລິບຕໍ່ໄປພີ່ນ້ອງ ກຸດໄນເດີ. ໂອ້ຍ ສາວຕິກມີໂທລະທັດເບິ່ງແລ້ວພີ່ນ້ອງເອີຍເນາະ ດີໃຈນຳເດີຕິກເດີ. ສຳລັບຄ່ຳຄືນນີ້ພີ່ນ້ອງ ຢູ່ທີ່ໝູ່ບ້ານເຜົ່າຕອງເຫຼືອງເຊັ່ນເກົ່າເຊັ່ນເຄີຍ. ເມື່ອກີ້ນີ້ກໍຄອບຄົວສາວຕິກເນາະ ຢູ່ກັບລູກ ແຕ່ວ່າໄດ້ຍິນສຽງອ້ອມແອ້ມອ້ອມແອ້ມ. ຄອບຄົວນີ້ກໍຢູ່ກັນສອງຄົນນະ. ຄອບຄົວນີ້ກໍຢູ່ກັນສອງຄົນ. ນີ້ ຈ໊າເອ ແມ່ເຖົ້າແພັດ. ຄອບຄົວນີ້ກໍພໍ່ເຖົ້າ ພໍ່ເຖົ້າເນາະ ກັບບ່າວຄູນ. ໂອ້ ຄອບຄົວນີ້ຄືຊິຄັກແທ້ ປ້າ ພີ່ນ້ອງເພິ່ນກາງມຸ້ງໃຫ້ຄັກແນ່. ໂອ້ ເປັນແຂກ VIP ຂະໜາດມື້ນີ້ພີ່ນ້ອງ. ປ້າ ເບິ່ງອັນນັ້ນເດ້ ເບິ່ງຂ່າວອັນນັ້ນ ພະລາຊະສຳນັກ. ໂອ້ ເບິ່ງສະຕິກ ເປັນເບິ່ງໂທລະທັດ ເຫັນໄໝ ຫາສະຕິກນະ. ໂອ້ ໄກ່ລະນອນຊື່ໆ ພີ່ນ້ອງ ນອນຢູ່ຄອກກໍມີ ນອນແບບນີ້ກໍນອນງ່າຍຂະໜາດ ນອນງ່າຍກິນງ່າຍຂະໜາດໄກ່ນີ້ ມັນບໍ່ບ່ອນນອນ. ໂອ້ຍ ສາວຕິກມີໂທລະທັດເບິ່ງແລ້ວພີ່ນ້ອງເອີຍເນາະ ດີໃຈນຳເດີຕິກເດີ. ສຳລັບຄ່ຳຄືນນີ້ພີ່ນ້ອງ ຢູ່ທີ່ໝູ່ບ້ານເຜົ່າຕອງເຫຼືອງເຊັ່ນເກົ່າເຊັ່ນເຄີຍ. ເມື່ອກີ້ນີ້ກໍຄອບຄົວສາວຕິກເນາະ ຢູ່ກັບລູກ ແຕ່ວ່າໄດ້ຍິນສຽງອ້ອມແອ້ມອ້ອມແອ້ມ. ຄອບຄົວນີ້ກໍຢູ່ກັນສອງຄົນນະ. ຄອບຄົວນີ້ກໍຢູ່ກັນສອງຄົນ. ນີ້ ຈ໊າເອ ແມ່ເຖົ້າແພັດ. ຄອບຄົວນີ້ກໍພໍ່ເຖົ້າ ພໍ່ເຖົ້າເນາະ ກັບບ່າວຄູນ. ໂອ້ ຄອບຄົວນີ້ຄືຊິຄັກແທ້ ປ້າ ພີ່ນ້ອງເພິ່ນກາງມຸ້ງໃຫ້ຄັກແນ່. ໂອ້ ເປັນແຂກ VIP ຂະໜາດມື້ນີ້ພີ່ນ້ອງ. ສຳລັບຄ່ຳຄືນນີ້ພີ່ນ້ອງ ບ່າວສາວກິກຂໍອະນຸຍາດ ອັນນີ້ໄປອັນນັ້ນເຮົາກໍ ກຸດໄນພີ່ນ້ອງ ພໍ້ກັນວັນທີ 20. ຖືກເກືອບໄປປູໄປປາມາທາງ.